ຫາຍາກເດ້ ລົງງົວ ລົງອາບນ້ຳ. ວ່າແຕ່ຄື ໄດ້ຢູ່. ຍາມແລ້ງຍັງບໍ່ເຄີຍເອົາໄປບໍ່ນີ້? ບໍ່ ລາວເອົາໄປໄວ້ລອຍປີກາຍນີ້ ມັນກໍລອຍມາແລ້ວໄຟຫຍັງຫວາ. ໂອ້ຍ ພາກັນໄປຢູ່ພຸ້ນເບິດດີ ແລ້ວກໍພາ ແລ້ວກໍໄປເອົາ ແລ້ວກໍລອຍຂ້າມມາ ມັນກໍລອຍມາ. ຖ້າມັນເປັນຈັ່ງຊັ້ນ ມັນຈະເຫັນບໍ່? ເອົາ ຄືບໍ່ປູກກັນພຸ້ນນະ ນັ້ນຄືລາວພຸ້ນນະ. ແນວມັນເດີ ໝູງົວຄວາຍ ວ່າແຕ່ຢຽບເພື່ອວ່າມັນຂີ້ແຕກຍ່ຽວເຮ່ຍ. ໂອ້ ຫາຍາກເດ້ໂຕທີ່ບໍ່ຂີ້. ມັນເປັນແນວຂອງເຂົາໂລດ ວ່າແຕ່ຢຽບເພື່ອວ່າຕ້ອງບໍ່ຂີ້ກໍຍ່ຽວໂລດ. ໂອ້ຍ ໄປຢູ່ທາງຫຼັງມັນເດີ. ຢ່າຟ້າວເລີຍ ຢ່າຟ້າວເລີຍ. ເອົາບົວມາທາງຫຼັງ ຖ້າເອົາບົວມາທາງໜ້າ ເອົາບົວມາທາງຫຼັງ. ແລ້ວສະຍ່າງເລາະໄດ້ຕິ. ບໍ່ຮູ້ກໍວ່າ ວ້າຍ ດີ ດີຄັນ ດີຄັນ. ເວີຍນີ້ນະ ຈັກຫັ້ນນະ ໂອ້ຍ ນ້ຳອອກນີ້ຕິ. ທາງນີ້ບໍ່? ທາງນັ້ນ ໄປວຽງທາງນັ້ນ ວ່າທາງນີ້ກໍໂພດວ່າແປ້ງເຕັມເບິດ ແຕ່ບໍ່ມີກໍໂພດສະບາຍ ແຕ່ວ່າ ໂອ້ ລົງໃສ? ລົງນີ້ກັນບໍ່? ຕຸລິນເຂົາບໍ່ເກີດດອກ ລົງໝ່ອງດຽວ. ໄວ້ ໄວ້ ຖອດໄວ້ ໄວ້ ດີດ້ວຍ ດີດ້ວຍ ມັນແລ່ນຕັດຢູ່ເດີ.